ໄປທີ່ມື້ທີ 2 ການດຳເນີນກອງປະຊຸມສະໄໝວິສາມັນເທື່ອທີ 2 ສະພາແຫ່ງຊາດຊຸດທີ 9 ເຊິ່ງທ່ານລັດຖະມົນຕີກະຊວງພາຍໃນໄດ້ລາຍງານເຫດຜົນ, ຄວາມຈຳເປັນ ແລະ ສະພາບການກະກຽມປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປີ 2025 ໂດຍບັນດາສະມາຊິກສະພາແຫ່ງຊາດມີຄວາມສົນໃຈເຈາະຈິ້ມມາດຕາທີ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາທີ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ໂດຍການເປັນປະທານຂອງທ່ານ ຄຳໃບ ດຳລັດ ຮອງປະທານສະພາແຫ່ງຊາດ, ທ່ານ ວິໄລວົງ ບຸດດາຄຳ ລັດຖະມົນຕີກະຊວງພາຍໃນ ໄດ້ຂຶ້ນລາຍງານເຫດຜົນ ແລະ ຄວາມຈຳເປັນ ແລະ ສະພາບການກະກຽມປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ສະບັບປີ 2025 ຕໍ່ກອງປະຊຸມ. ນັບແຕ່ປີ 2021 ເປັນຕົ້ນມາ, ກະຊວງພາຍໃນໄດ້ມີການປະເມີນການຈັດຕັ້ງປະຕິບັດ ແລະ ພ້ອມທັງທາບທາມທິດທາງໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນຢູ່ທ້ອງຖິ່ນຈຳນວນໜຶ່ງ. ຜ່ານການຕີລາຄາການຈັດຕັ້ງປະຕິບັດກົດໝາຍ ເຫັນວ່າມີບາງບັນຫາທີ່ຄ້າງຄາ ແລະ ບໍ່ສາມາດຈັດຕັ້ງປະຕິບັດໄດ້ດີເທົ່າທີ່ຄວນ, ເປັນຕົ້ນແມ່ນເທດສະບານທີ່ກຳນົດໄວ້ເປັນຫົວໜ່ວຍການປົກຄອງໜຶ່ງໃນຂັ້ນເມືອງ ມາຮອດປັດຈຸບັນບໍ່ທັນສາມາດຈັດຕັ້ງປະຕິບັດໄດ້. ນະຄອນຂັ້ນເມືອງທີ່ໄດ້ສ້າງຕັ້ງຂຶ້ນສາມແຫ່ງໃນປີ 2018 ຜ່ານການຈັດຕັ້ງປະຕິບັດເຫັນວ່າຍັງບໍ່ທັນສາມາດປະຕິບັດພາລະບົດບາດຂອງຕົນໄດ້ຢ່າງເຕັມສ່ວນ, ຍັງຂາດນິຕິກຳທີ່ເປັນບ່ອນອີງໃນການຈັດຕັ້ງປະຕິບັດ ເປັນຕົ້ນແມ່ນນິຕິກຳດ້ານການເງິນ, ຈຶ່ງເຮັດໃຫ້ການຈັດຕັ້ງປະຕິບັດບໍ່ໄດ້ຕ່າງຈາກເມືອງທົ່ວໄປພໍເທົ່າໃດ. ອົງການປົກຄອງຂັ້ນບ້ານໃນທົ່ວປະເທດ ເຖິງແມ່ນວ່າຈະມີການຈັດຕັ້ງໃຫ້ມີຫ້າໜ່ວຍງານຕາມທີ່ກົດໝາຍກຳນົດກໍຕາມ, ແຕ່ການຈັດຕັ້ງປະຕິບັດຕົວຈິງຢູ່ບາງທ້ອງຖິ່ນແມ່ນຍັງບໍ່ສອດຄ່ອງກັບເງື່ອນໄຂຕົວຈິງຂອງທ້ອງຖິ່ນ. ນອກນັ້ນຍັງມີກຸ່ມບ້ານເຊິ່ງຖືກສ້າງຕັ້ງຂຶ້ນຕາມມະຕິ 09/ກມສພ ເປັນຂອດລະຫວ່າງກາງລະຫວ່າງເມືອງກັບບ້ານ, ເຮັດວຽກຄ້າຍຄືຂັ້ນການປົກຄອງ ແຕ່ບໍ່ແມ່ນຂັ້ນຂອງການປົກຄອງ. ພ້ອມນັ້ນ, ໃນຕົວເນື້ອໃນຂອງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ມີບາງມາດຕາຍັງບໍ່ທັນສອດຄ່ອງກັບກົດໝາຍອື່ນທີ່ກ່ຽວຂ້ອງ. ພາຍຫຼັງທີ່ມີທິດຊີ້ນຳໃນການປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ, ກະຊວງພາຍໃນໄດ້ແຕ່ງຕັ້ງຄະນະຮັບຜິດຊອບສ້າງແຜນການເຄື່ອນໄຫວປັບປຸງກົດໝາຍວ່າດ້ວຍການປົກຄອງທ້ອງຖິ່ນ ໂດຍລົງເລິກສຸມໃສ່ຄົ້ນຄວ້າແຕ່ລະບັນຫາທີ່ຕິດພັນ. ຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນສະບັບປັບປຸງປີ 2025 ມີ 8 ພາກ, 21 ໝວດ, 81 ມາດຕາ. ໃນນີ້ເພີ່ມເຂົ້າໃໝ່ຈຳນວນ 16 ມາດຕາ, ປັບປຸງຈຳນວນ 62 ມາດຕາ ແລະ ບໍ່ໄດ້ປັບປຸງ 3 ມາດຕາ. ຜ່ານການຮັບຟັງການສະເໜີຂອງທ່ານລັດຖະມົນຕີກະຊວງພາຍໃນກ່ຽວກັບເຫດຜົນ, ຄວາມຈຳເປັນ, ໂຄງປະກອບ ແລະ ຄາດຄະເນຜົນໄດ້ຮັບ, ເຊິ່ງການປັບປຸງກົດໝາຍຄັ້ງນີ້ເປັນການຈັດຕັ້ງປະຕິບັດມະຕິ 5 ຂອງສູນກາງພັກໃຫ້ປາກົດຜົນເປັນຈິງ, ເປັນຕົ້ນການກຳນົດການປົກຄອງຂັ້ນຕາແສງໄວ້ໃນກົດໝາຍ. ຮ່າງກົດໝາຍສະບັບນີ້ໄດ້ຜ່ານການປະກອບຄຳເຫັນຈາກບັນດາສະມາຊິກສະພາແຫ່ງຊາດ ໃນວາລະກອງປະຊຸມຍົກສູງຄຸນນະພາບທາງດ້ານເນື້ອໃນ ໃຫ້ແກ່ກອງປະຊຸມສະໄໝວິສາມັນເທື່ອທີ 2 ຂອງສະພາແຫ່ງຊາດຊຸດທີ 9. ສະນັ້ນ, ເພື່ອເປັນບ່ອນອີງໃຫ້ແກ່ສະມາຊິກສະພາແຫ່ງຊາດໄດ້ຄົ້ນຄວ້າ ແລະ ປະກອບຄຳເຫັນຢ່າງມີຈຸດສຸມ, ທ່ານປະທານກອງປະຊຸມກໍໄດ້ມີຄຳເຫັນເຈາະຈິ້ມ, ໂດຍສະເພາະກໍແມ່ນມາດຕາ 11 ສິດ, ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ມາດຕາ 30 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງເມືອງ, ມາດຕາ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ຕໍ່ການກຳນົດເນື້ອໃນຂອງບັນດາມາດຕາດັ່ງກ່າວ, ບັນດາທ່ານເຫັນວ່າຄົບຖ້ວນ ແລະ ສອດຄ່ອງແລ້ວບໍ່ ຫຼື ຄວນປັບປຸງຄືແນວໃດຕື່ມ? ບັນຫາທີ 1 ມາດຕາ 11 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ມາດຕາ 30 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງເມືອງ, ມາດຕາ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ. ຕໍ່ການກຳນົດເນື້ອໃນຂອງບັນດາມາດຕາດັ່ງກ່າວນັ້ນ, ບັນດາທ່ານເຫັນວ່າຄົບຖ້ວນ ແລະ ສອດຄ່ອງແລ້ວບໍ່ ຫຼື ຍັງມີບັນຫາໃດຈະຄວນໄດ້ປັບປຸງຕື່ມ? 2 ມາດຕາ 20 ສິດ ແລະ ໜ້າທີ່ຂອງປະທານຄະນະກຳມະການປົກຄອງນະຄອນຫຼວງ, ແຂວງ ມີເນື້ອໃນຢູ່ຂໍ້ 5, 6, 8, 9, 10, 11, 12, 13, 20 ແລະ 21 ທີ່ໄດ້ມີການປັບປຸງ ແລະ ເພີ່ມເຂົ້າໃໝ່ນັ້ນ, ບັນດາທ່ານເຫັນວ່າຄົບຖ້ວນ, ຮັດກຸມ ຫຼື ຄວນກຳນົດຄືແນວໃດໃຫ້ມີຄວາມຊັດເຈນຕື່ມ? 3 ມາດຕາ 62 ການສ້າງຕັ້ງຕາແສງ ເນື້ອໃນວັກໜຶ່ງທີ່ວ່າຕາແສງຖືກສ້າງຕັ້ງ, ຍຸບເລີກ, ແຍກອອກ, ໂຮມເຂົ້າ ແລະ ກຳນົດເຂດແດນຕາມການຕົກລົງຂອງຄະນະກຳມະການປົກຄອງແຂວງ ພາຍຫຼັງທີ່ສະພາປະຊາຊົນທ້ອງຖິ່ນໄດ້ຮັບຮອງເອົາ. ບັນດາທ່ານເຫັນວ່າມີຄວາມເໝາະສົມແລ້ວບໍ່ ຫຼື ຄວນໃຫ້ມີການເຫັນດີຂອງລັດຖະບານ ກ່ອນເພື່ອໃຫ້ສູນກາງສາມາດຄຸ້ມຄອງດ້ານຈຳນວນໃນຂອບເຂດທົ່ວປະເທດ ຫຼື ຈະຄວນກຳນົດແນວໃດ? ພາຍຫຼັງປະທານກອງປະຊຸມໄດ້ມີຄຳເຫັນເຈາະຈີ້ມກ່ຽວກັບການສະເໜີປັບປຸງຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນປີ 2025 ບັນດາສະມາຊິກສະພາແຫ່ງຊາດກໍໄດ້ປະກອບຄຳເຫັນ ໂດຍສະເພາະແມ່ນມາດຕາ 11 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ, ມາດຕາ 30 ແລະ ໜ້າທີ່ຂອງຄະນະກຳມະການປົກຄອງເມືອງ, ມາດຕາ 48 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນ ແລະ ມາດຕາ 65 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງຕາແສງ ໃຫ້ກຳນົດໜ້າທີ່ຂອງຕາແສງໃຫ້ລະອຽດຈະແຈ້ງເຖິງການຄຸ້ມຄອງຊີ້ນຳຂັ້ນບ້ານ. ຂໍ້ທີໜຶ່ງເນາະ ເຮົາຂຽນຢູ່ຫັ້ນວ່າ ການຈັດຕັ້ງປະຕິບັດມະຕິນີ້ແມ່ນເອົາມະຕິຂອງອົງການປົກຄອງຂຶ້ນກ່ອນ, ແຕ່ຈິດໃຈຂ້າພະເຈົ້ານີ້ຢາກໃຫ້ຍ້າຍເອົາມະຕິຂອງສະພາຫັ້ນມາໃສ່ຕໍ່ໜ້າມະຕິຂອງອົງການປົກຄອງຫັ້ນ, ເນື່ອງຈາກວ່າລຳດັບຂອງນິຕິກຳນີ້ ກະສະພານີ້ອາດຈະສູງກວ່າເນາະ ແລະກະການຈັດຕັ້ງປະຕິບັດຕົວຈິງໄລຍະຜ່ານມາຫັ້ນ ພວກເຮົາຕ້ອງໄດ້ລາຍງານສະພານີ້ກ່ອນເນາະ ປະຕິບັດມະຕິຂອງສະພາກ່ອນ. ມາດຕາ 11 ສິດ ແລະ ໜ້າທີ່ຂອງຄະນະກຳມະການປົກຄອງນະຄອນຫຼວງ, ແຂວງ ຢູ່ໃນນີ້ເນາະ ຂໍ້ໜຶ່ງ ເພິ່ນຂຽນວ່າ ຮັບປະກັນການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ນິຕິກຳອື່ນ, ມະຕິກອງປະຊຸມຂອງຄະນະປົກຄອງນະຄອນຫຼວງ, ແຂວງ. ຂໍສະເໜີໃຫ້ຊັບຊ້ອນເນື້ອໃນການຂຽນໃຫ້ສອດຄ່ອງຕາມກົດໝາຍວ່າດ້ວຍການສ້າງນິຕິກຳ. ການໃນຄວາມຈິງແລ້ວ ບໍ່ວ່າຈະເປັນລັດຖະທຳມະນູນ, ກົດໝາຍ, ມະຕິ, ບໍ່ວ່າຈະເປັນມະຕິຂອງສະພາແຫ່ງຊາດ, ຂອງສະພາປະຊາຊົນຂັ້ນແຂວງ ຫຼື ຂອງກອງປະຊຸມຄະນະກຳມະການປົກຄອງນະຄອນຫຼວງ, ແຂວງ ກໍລ້ວນແຕ່ແມ່ນນິຕິກຳ, ແຕ່ເປັນນິຕິກຳທີ່ມີຜົນບັງຄັບທົ່ວໄປ. ສະນັ້ນ ຂ້າພະເຈົ້າຂໍແລກປ່ຽນເນື້ອໃນການຂຽນດັ່ງນີ້. ຮັບປະກັນການຈັດຕັ້ງປະຕິບັດລັດຖະທຳມະນູນ, ກົດໝາຍ, ມະຕິຂອງສະພາແຫ່ງຊາດ, ມະຕິຂອງສະພາປະຊາຊົນຂັ້ນແຂວງ, ມະຕິຂອງກອງປະຊຸມຄະນະກຳມະການປົກຄອງນະຄອນຫຼວງ, ແຂວງ ແລະ ນິຕິກຳອື່ນທີ່ກ່ຽວຂ້ອງ. ພາຍຫຼັງສະມາຊິກສະພາແຫ່ງຊາດໄດ້ພ້ອມກັນປະກອບຄຳຄິດຄຳເຫັນເຂົ້າໃສ່ການປັບປຸງຮ່າງກົດໝາຍວ່າດ້ວຍການປົກຄອງທ້ອງຖິ່ນປີ 2025 ທາງຄະນະຮັບຜິດຊອບຮ່າງກົດໝາຍກໍໄດ້ໃຫ້ຄວາມກະຈ່າງແຈ້ງ ແລະ ປະທານກອງປະຊຸມກໍໄດ້ສະຫຼຸບສັງລວມການປະກອບຄຳເຫັນໃສ່ຮ່າງກົດໝາຍ ເພື່ອນຳໄປປັບປຸງໃຫ້ດີຂຶ້ນ. ໄປຕໍ່ທີ່ກອງປະຊຸມແຫ່ງຊາດດ້ານໂພຊະນາການຄັ້ງທີ 10 ໄດ້ມີການເຊື້ອເຊີນເອົາທາງລັດຖະບານ ແລະ ບັນດາຄູ່ຮ່ວມພັດທະນາສາກົນ ເຂົ້າຮ່ວມສົນທະນາກ່ຽວກັບບຸລິມະສິດທີ່ສຳຄັນ ທີ່ຕ້ອງໄດ້ຮ່ວມກັນເພື່ອປັບປຸງໂພຊະນາການຂອງແມ່ ແລະ ເດັກນ້ອຍຢູ່ໃນປະເທດລາວ. ປະຊຸມໂດຍພາຍໃຕ້ການເປັນປະທານ ແລະ ກ່າວເປີດໂດຍທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ຮອງນາຍົກລັດຖະມົນຕີ, ປະທານຄະນະກຳມະການແຫ່ງຊາດດ້ານໂພຊະນາການ, ເຂົ້າຮ່ວມມີສາດສະດາຈານ ດຣ. ບຸນແຝງ ພູມມະໄລສິດ ລັດຖະມົນຕີກະຊວງສາທາລະນະສຸກ, ຕາງໜ້າອົງການສະຫະປະຊາຊາດສຳລັບເດັກ, ຫົວໜ້າຫ້ອງການທະນາຄານໂລກປະຈຳລາວ, ບັນດາຮອງລັດຖະມົນຕີ, ພ້ອມດ້ວຍອົງການຈັດຕັ້ງສາກົນປະຈຳລາວ ແລະ ພາກສ່ວນທີ່ກ່ຽວຂ້ອງ. ໃນກອງປະຊຸມ, ທ່ານສາດສະດາຈານ ປະລິນຍາເອກ ກິແກ້ວ ໄຂຄຳພິທູນ ໄດ້ສະແດງຄວາມຂອບໃຈມາຍັງບັນດາຄູ່ຮ່ວມພັດທະນາ ທີ່ສືບຕໍ່ໃຫ້ການສະໜັບສະໜູນເພື່ອແກ້ໄຂບັນດາໂພຊະນາການໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ ແລະ ກ່າວໃນກອງປະຊຸມວ່າ, ຫົວຂໍ້ສຳຄັນທີ່ຍົກມາສົນທະນາແມ່ນຄຳໝາຍໝັ້ນໃນປີທີ່ຜ່ານມາກ່ຽວກັບໂພຊະນາການທີ່ໄດ້ຖະແຫຼງໃນກອງປະຊຸມສຸດຍອດວ່າດ້ວຍຊັບສິນດ້ານມະນຸດຄັ້ງທີ 2. ເຊິ່ງປະກອບດ້ວຍການກຳນົດເອົາບຸລິມະສິດ ກິດຈະກຳຕ່າງໆທີ່ມີຜົນຕໍ່ການແກ້ໄຂດ້ານໂພຊະນາການສູງທີ່ສຸດຄືແນວໃດ, ການປັບປຸງການປະສານງານລະຫວ່າງຂະແໜງການຕ່າງໆ, ລວມໄປເຖິງຄວາມສຳຄັນຂອງການນຳໃຊ້ຂໍ້ມູນເພື່ອການອອກແບບມາດຕະການແກ້ໄຂດ້ານໂພຊະນາການ. ນອກຈາກນັ້ນ, ການສົນທະນາຍັງໄດ້ລວມໄປເຖິງຄວາມຈຳເປັນທີ່ຕ້ອງໄດ້ມີລະບົບລວມສູນ ເພື່ອເປັນການບັນທຶກ ແລະ ຕິດຕາມການນຳໃຊ້ງົບປະມານສຳລັບການແກ້ໄຂດ້ານໂພຊະນາການອີກດ້ວຍ. ໂພຊະນາການທີ່ພຽງພໍແມ່ນມີຄວາມຈຳເປັນຕໍ່ກັບຄວາມຈະເລີນເຕີບໂຕ, ຄວາມສະຫຼາດ ແລະ ລະດັບລາຍຮັບໃນອະນາຄົດຂອງເດັກ. ແຕ່ໜ້າເສຍດາຍ, ປະເທດລາວຍັງປະເຊີນໜ້າກັບອັດຕາການຂາດສານອາຫານໃນໄວເດັກທີ່ສູງຫຼາຍ ແລະ ຊ້ຳພັດກັບມີອັດຕາສ່ວນທີ່ສູງກວ່າແຕ່ກ່ອນ. ເພື່ອໃຫ້ສາມາດກັບມາສືບຕໍ່ໃນການຫຼຸດຜ່ອນອັດຕາການຂາດໂພຊະນາການໄດ້, ມັນຈຳເປັນຕ້ອງໄດ້ມີການບຸກບືນ, ໂດຍສະເພາະແມ່ນບຸກຄະລາກອນດ້ານໂພຊະນາການ, ດ້ານສາທາລະນະສຸກ ໄດ້ຮັບການຝຶກອົບຮົມຫຼາຍຂຶ້ນ, ມີການສະໜອງເງິນສົດໂດຍມີເງື່ອນໄຂເພື່ອໃຫ້ເດັກໄດ້ຮັບສານອາຫານ ແລະ ໂພຊະນາການທີ່ພຽງພໍ, ພ້ອມທັງມີການລົງທຶນໃສ່ການສະໜອງນ້ຳສະອາດ, ທະນາຄານໂລກ ແລະ ບັນດາຄູ່ຮ່ວມງານ ເພື່ອສືບຕໍ່ສະໜັບສະໜູນລັດຖະບານລາວ ໃນການລົງທຶນໃສ່ບັນດາກິດຈະກຳຕ່າງໆທີ່ຕິດພັນດ້ານໂພຊະນາການ, ເຊິ່ງຮຽກໃຫ້ບັນດາລັດຖະບານ ກໍຄືຄະນະຮັບຜິດຊອບ ຕ້ອງໄດ້ເພີ່ມການຈັດຕັ້ງປະຕິບັດ, ຈັດສັນງົບປະມານພາກລັດເຂົ້າໃນວຽກງານດັ່ງກ່າວຢ່າງຮີບດ່ວນ ເພື່ອຮັດແຄບຊ່ອງວ່າງໃນການສະໜອງທຶນ, ຕ້ອງມີຍຸດທະສາດໃນການລົງທຶນ ແລະ ສະໜັບສະໜູນດ້ານງົບປະມານທີ່ຍືນຍົງ, ຈຶ່ງຈະຮັບປະກັນໄດ້ວ່າເດັກນ້ອຍທຸກຄົນ ຈະໄດ້ຮັບໂພຊະນາການທີ່ພຽງພໍກັບຄວາມຕ້ອງການຂອງເຂົາເຈົ້າ, ໂດຍສະເພາະແມ່ນໃນໄລຍະ 1,000 ວັນທຳອິດຂອງຊີວິດ ແລະ ແມ່ເອງກໍຕ້ອງໄດ້ຮັບການສະໜັບສະໜູນໃນການຊ່ວຍເຫຼືອເບິ່ງແຍງດູແລລູກ, ເປັນຕົ້ນແມ່ນສືບຕໍ່ເອົາໃຈໃສ່ຢ່າງຈິງຈັງ ແລະ ດ້ວຍການປະສານງານກັບທຸກພາກສ່ວນ, ພ້ອມທັງຮັບປະກັນໄດ້ວ່າງົບປະມານຈະຖືກຈັດສັນຢ່າງມີປະສິດທິພາບ ເພື່ອໃຫ້ມີຜົນສຳເລັດໃນການແກ້ໄຂບັນຫາດ້ານໂພຊະນາການໃນສາທາລະນະລັດ ປະຊາທິປະໄຕ ປະຊາຊົນລາວ.